ຜູ້ສາວເຂດນີ້ນະ ເຂົາເຈົ້າກະບໍ່ໄດ້ຂີ້ຄຸຍດອກພີ່ນ້ອງ ຖ້າເຮົາຮູ້ພາສາເຂົາເຈົ້ານະ ເພາະວ່າເຂົາເຈົ້າຈະອາຍ ຍ້ອນວ່າເຂົາເຈົ້ານະເວົ້າພາສາລາວບໍ່ເປັນພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະບາຍດີ FC ມື້ນີ້ບ່າວສົມບູນຢູ່ທ່າມກາງບັນຍາກາດໝູ່ບ້ານຊົນນະບົດ ຢູ່ທ່າມກາງຫຸບເຂົາພີ່ນ້ອງ. ໄປທາງນີ້ຈະເປັນຫຸບເຂົາພີ່ນ້ອງນີ້ ເບື້ອງນີ້ນີ້ຈະເປັນເຂົາ ຈະເປັນພູໜ້າຜາພີ່ນ້ອງເອີຍ. ບ້ານໂຕນີ້ແມ່ນຖືວ່າມີໜ້າຜາທີ່ວ່າຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ. ຈຸດທີ່ບ່າວສົມບູນຢືນນີ້ກໍຈະເປັນຈຸດຢູ່ສົ້ນບ້ານແດ່ພີ່ນ້ອງ. ອັນນີ້ກໍບ່າວສົມບູນກຳລັງຈະເດີນທາງເຂົ້າບ້ານທາງໜ້ານະ ກໍກຳລັງຈະເດີນທາງເຂົ້າໄປໝູ່ບ້ານນີ້ແຫຼະພີ່ນ້ອງ. ໝູ່ບ້ານໂຕນີ້ກໍຈະເປັນໝູ່ບ້ານທີ່ມີວິວສວຍອີກອັນໜຶ່ງພີ່ນ້ອງ ທີ່ມີບັນຍາກາດດີອີກອັນໜຶ່ງອີກ ມີຄວາມງຽບສະຫງັດຂອງຊາວບ້ານ ສ່ວນຫຼາຍບໍ່ສູ່ຊ່ວງນີ້ພີ່ນ້ອງເອີຍ. ຄວາມຈິງແລ້ວຊ່ວງນີ້ກໍເປັນຊ່ວງຢາກຄ່ຳໆເດ້ພີ່ນ້ອງ 4 ໂມງເຢັນພີ່ນ້ອງ ບໍ່ແມ່ນ 14 16 ໂມງກໍແມ່ນພີ່ນ້ອງ 16 ໂມງແລງ. ແຕ່ວ່າມື້ນີ້ນະ ອາກາດຄຶ້ມໝົດມື້ພີ່ນ້ອງ ແຕ່ວ່າຝົນບໍ່ຕົກພີ່ນ້ອງ ມີແຕ່ຄຶ້ມທຳມະດາຊື່ໆ. ແບບວ່າອາກາດຄຶ້ມຈັ່ງຊີ້ຕັ້ງແຕ່ 3-4 ມື້ຫຼັງມາແລ້ວເດ້ພີ່ນ້ອງເອີຍ. ທາງເຂົ້າບ້ານເຂົາເຈົ້ານີ້ ຈະມີເຮືອນຫຼັງໃຫຍ່ນະພີ່ນ້ອງເອີຍ. ນີ້ຄືເສັ້ນທາງພີ່ນ້ອງ ບ່າວສົມບູນເດີນທາງມາແຕ່ທາງນັ້ນແຫຼະພີ່ນ້ອງ ເດີນທາງມາຕັ້ງແຕ່ບ້ານຕະພີງພີ່ນ້ອງ ເຂົ້າມານີ້ກະຈະເປັນໝູ່ບ້ານກະດໍພີ່ນ້ອງເອີຍ. ອັນນີ້ຄືບ້ານກະດໍ ເດີນທາງມາແຕ່ບ້ານຕະພີງຫາບ້ານກະດໍນີ້ກໍປະມານ 2 ຫຼັກກວ່າໆແລ້ວພີ່ນ້ອງເອີຍ. ສ່ວນຫຼາຍນະ ຊາວບ້ານກະດໍພີ່ນ້ອງ ເຂົາເຈົ້າຈະມີສັດລ້ຽງຫຼາຍເດ້ພີ່ນ້ອງເອີຍ. ເຂົາເຈົ້າຈະລ້ຽງປະເພດສັດໃຫຍ່ໆເລີຍ ງົວກັບຄວາຍພີ່ນ້ອງ. ແບ້ນີ້ບໍ່ສູ້ມີບ້ານກະດໍນີ້ເດີພີ່ນ້ອງເດີ. ບໍ່ຄືຂອບເຂດບ້ານນາ ບໍ່ຄືເຂດຈຸດຊຸມຊຽງຕູບພີ່ນ້ອງ. ຖ້າເປັນເຂດຈຸດຊຸມຊຽງຕູບກໍຈະມີແບ້ ມີງົວ ມີໝູ ຄວາຍນະບໍ່ສູ້ເຫັນ. ແຕ່ວ່າບ້ານກະດໍນີ້ຈະມີແຕ່ສັດໃຫຍ່ ມີແຕ່ງົວກັບຄວາຍເລີຍພີ່ນ້ອງເອີຍ. ອັນນີ້ກໍຄືຄອກງົວຄອກຄວາຍເຂົາເຈົ້າເດ້ພີ່ນ້ອງເອີຍ. ເຂົາເຈົ້າເຮັດແບບບໍ່ໄດ້ມຸງເລີຍພີ່ນ້ອງ ເພາະວ່າຂັງໄວ້ກັບນີ້ ຍາມແລງມັນໄຫຼມັນເຂົ້າມາແລ້ວກໍຂັງໄວ້ເລີຍເດ້ພີ່ນ້ອງ. ເຖິງຝົນຊິຕົກກະຢ່າ ເຂົາເຈົ້າກໍປະຕາກຝົນເລີຍເດ້ພີ່ນ້ອງເອີຍ. ມານີ້ກໍຈະເປັນເສັ້ນທາງຍ່າງເຂົ້າບ້ານເຂົາເຈົ້າພີ່ນ້ອງ. ເສັ້ນທາງຍ່າງເຂົ້າບ້ານນີ້ກະເຂົາເຈົ້າຈະເຮັດຮົ້ວແບບເອົາໄມ້ທຳມະຊາດນີ້ແຫຼະພີ່ນ້ອງ ເອົາໄມ້ຢາງໂບງມາເຮັດ ແລ້ວກະຕັດໄມ້ໄຜ່ມາເຮັດເປັນຮົ້ວນະ. ມີບາງເຮືອນກະປູກຕົ້ນອັນນີ້ໃສ່ພີ່ນ້ອງ ປູກຕົ້ນເຍົານີ້ໃສ່ ພໍໄດ້ເປັນຫຼັກ ເພາະວ່າຕົ້ນນີ້ມັນທົນເດ້ພີ່ນ້ອງເດ້ ສາມາດກຸ້ມໄດ້ປະມານ 10 ປີພຸ້ນແຫຼະ ຕົ້ນໂຕນີ້ເດ້. ເຂົາເຈົ້າເຮັດລະຮົ້ວກໍຖືວ່າຄັກເດ້ພີ່ນ້ອງເອີຍ. ອັນນີ້ກໍແມ່ນຄອກງົວອີກອັນໜຶ່ງພີ່ນ້ອງ. ໂຕນີ້ຍັງໄຄແດ່ ແຕ່ວ່າເພິ່ນຍັງເຮັດຕູບມຸງພໍໄດ້ມັນຊົນພີ່ນ້ອງ. ໂຕນັ້ນບໍ່ມີຕູບເລີຍພີ່ນ້ອງເອີຍ. ບ້ານກະດໍນະ ສ່ວນຫຼາຍດິນດອນຕອນຫຍ້າກໍຍັງກວ້າງພີ່ນ້ອງເອີຍ. ເຖິງວ່າມີພູມີຜາສະຫຼັບຊັບຊ້ອນກໍຢ່າ ແຕ່ວ່າພູຜານະມັນກໍຫ່າງອອກຈາກບ້ານໄກເຕີບແລ້ວພີ່ນ້ອງເອີຍ. ຈາກຈຸດນີ້ ຈຸດທີ່ບ່າວສົມບູນຢືນນີ້ ໄປຫາໜ້າຜາທາງນັ້ນ ທາງຫຼັງບ່າວສົມບູນກໍຈະເປັນບ້ານຕະພີງພີ່ນ້ອງ. ເຂົ້າໄປບ້ານຕະພີງນີ້ກໍປະມານ 2 ຫຼັກກວ່າໆ ແຕ່ຈາກບ້ານຕະພີງກໍໄປຫາພູໂຕນີ້ປະມານອີກຫຼັກໜຶ່ງ ປະມານຢູ່ 3 ຫຼັກພີ່ນ້ອງ. ຖືວ່າບ້ານນີ້ນະ ຈະເປັນບ້ານທີ່ວ່າມີທົ່ງພຽງທີ່ວ່າກວ້າງພໍສົມຄວນພີ່ນ້ອງ. ໄປທາງໜ້າເບື້ອງນີ້ ໂຕນີ້ກໍຈະເປັນພູຜາບັງພີ່ນ້ອງ. ພູຜາບັງນີ້ກໍຫ່າງອອກຈາກບ້ານກະດໍໄປນີ້ປະມານໝ່ອງ 7-8 ກິໂລແມັດພີ່ນ້ອງເອີຍ. ຈັ່ງຊັ້ນແຫຼະ ບ້ານໂຕນີ້ຖືວ່າມີເນື້ອທີ່ດິນພຽງ ເອີ້ນວ່າກວ້າງກວ່າໝູ່ໃນເຂດນີ້ພີ່ນ້ອງ. ຫຍັບມາທາງຟາກຕາເວັນອອກພີ່ນ້ອງ ທາງໄປຫວຽດນີ້ກະພູຜາກໍມີຢູ່ພີ່ນ້ອງ ແຕ່ວ່າມັນກໍໄກອອກຈາກບ້ານເຂົາເຈົ້າ. ພີ່ນ້ອງສັງເກດເບິ່ງ ທົ່ງພຽງຖືວ່າຍັງກວ້າງ ກວ້າງກວ່າໝູ່ທີ່ບັນດາບ້ານຂອບເຂດນີ້ພີ່ນ້ອງເອີຍ. ເມື່ອທ່ານເຂົ້າມາຮອດຈຸດທີ່ວ່າຜ່ານເຂົ້າບ້ານຕະພີງພີ່ນ້ອງ ກໍຈະມາເຫັນເຮືອນໃຫຍ່ສອງຫຼັງນີ້. ຫຼັງຈາກຫັ້ນມາກໍຈະມີທ່ານ້ຳທີ່ຊາວບ້ານມາຕັກເອົາເພື່ອໄປໃຊ້ໄປອາບພີ່ນ້ອງ. ອັນນີ້ຄືທ່ານ້ຳລິນທີ່ເຂົາເຈົ້າຕໍ່ມາຈາກພູພີ່ນ້ອງເອີຍ ຕໍ່ມາຈາກພູທີ່ວ່າພູສູງໆ. ສູງໆ ແຕ່ເບື້ອງນັ້ນພຸ້ນພີ່ນ້ອງ ພູສູງຕົວນັ້ນ ອຳລິງກໍຈະຕໍ່ລົງມາ ຕໍ່ລົງມາເພື່ອໃຫ້ຊາວບ້ານນີ້ໄດ້ອາບໄດ້ໃຊ້ໃນຊີວິດປະຈຳວັນແຕ່ລະມື້ພີ່ນ້ອງ. ອັນນີ້ກໍຄືຜູ້ສາວເພິ່ນມາຕັກນ້ຳນະ ສາວບ້ານກະດໍ. ແຫຼ່ງນ້ຳນີ້ກໍຈະເປັນນ້ຳເຈື່ອຍ ຕົວນີ້ກັບບ້ານຕົວນີ້ກໍຈະໃຊ້ທໍ່ເຫຼັກພີ່ນ້ອງນີ້ ທໍ່ນ້ຳຕົວນີ້ ມັນບໍ່ເປັນທໍ່ຢາງຄືບ້ານອື່ນພີ່ນ້ອງ. ທໍ່ເຫຼັກນີ້ມັນຈະມີຄວາມທົນທານຫຼາຍກວ່າທໍ່ຢາງຫຼາຍເທົ່າເລີຍພີ່ນ້ອງເອີຍ. ເອົາໄປກິນບໍ່ນະ? ເອົາບໍ່ນີ້? ຕົ້ມຂ້າງແນ່ບໍ່? ກິນເລີຍບໍ່? ບໍ່ໄດ້ຕົ້ມບໍ່? ເຮົາຕົ້ມນ້ຳ ນ້ຳມັນໃສເນາະ ບໍ່ຕົ້ມກໍໄດ້. ມີຜູ້ບ່າວແລ້ວບໍ່? ກະມູນນີ້ ກະມູນນີ້ນະ ມີຜູ້ບ່າວແລ້ວ ຍັງບໍ່? ບໍ່ມີຜູ້ ຕາມຜູ້ສາວນີ້ ໝົດແລ້ວເຮືອນ ຜູ້ດົງຜູ້ສາວນີ້ ຜູ້ດົງກະມູນໝົດແລ້ວ. ຢູ່ບ້ານໜອງໄຜ່ເດ້ ໃກ້ໆກັບເຮືອນເຈົ້າບໍ່? ເອີ. ແຊມບໍ່? ແຊມເມື່ອຍບໍ່? ແຊມ ແຊມກໍຢາກເມື່ອຍ ແຊມຊາວໄຮ່ ແຊມຊາວໄຮ່ ແມ່ນ ແຊມ ຕອບແຊມເອົາອາຍະເມື່ອຍ ຕອບໝົດເອງ. ເອີ ສຳລັບແຫຼ່ງນ້ຳກິນນ້ຳໃຊ້ນີ້ພີ່ນ້ອງ ຖ້າວ່າຕົກຍາມຝົນນີ້ນະພີ່ນ້ອງ ຝົນແຮງນີ້ມັນກໍຈະຂຸ່ນໜ້ອຍໜຶ່ງພີ່ນ້ອງ ແຕ່ຊ່ວງທີ່ມັນຂຸ່ນນະກໍບໍ່ດົນດອກ ປະມານໝ່ອງ 2-3 ຊົ່ວໂມງມັນກໍໃສແລ້ວພີ່ນ້ອງ ຄັນວ່າຖ້າວ່າມື້ໃດຝົນຕົກນະພີ່ນ້ອງ. ອັນນີ້ຄືລະບົບນ້ຳໃຊ້ທີ່ວ່າໄຫຼຕະຫຼອດແລ້ງຕະຫຼອດຝົນ ບໍ່ມີແຫ້ງເດ້ພີ່ນ້ອງ ໃນນ້ຳຕົວນີ້ເດ້ ມັນເປັນແຫຼ່ງນ້ຳມາຈາກທຳມະຊາດ ຄືວ່າບໍ່ໄດ້ໃຊ້ພະລັງງານຫຍັງເລີຍພີ່ນ້ອງ ບໍ່ໄດ້ໃຊ້ພະລັງງານໄຟຟ້າ ບໍ່ໄດ້ໃຊ້ພະລັງງານລົມອີ່ຫຍັງ ຄືວ່ານ້ຳເຮົາຈະຕໍ່ມາຈາກພູ ເຮັດເປັນແທ່ງຢູ່ເທິງ ແລ້ວກໍຕໍ່ໄຫຼລົງມາຈາກພູເລີຍພີ່ນ້ອງ ຖືວ່າປະຢັດພະລັງງານໄດ້ຫຼາຍພໍສົມຄວນເລີຍພີ່ນ້ອງເອີຍ. ນີ້ຄືທີ່ວິຖີຊີວິດຂອງພີ່ນ້ອງຊາວຊົນເຜົ່າບລູແຫຼະພີ່ນ້ອງເອີຍ. ຜູ້ສາວຕອນຄ່ຳນີ້ເຂົາເຈົ້າກໍຈະມາອາບນ້ຳເຕັມຢູ່ນີ້ແຫຼະພີ່ນ້ອງ ຈະມາອາບບົນແຫຼ່ງນ້ຳລິນແຫຼະ. ນີ້ເປັນຄຸ້ມທີໜຶ່ງພຸ້ນພີ່ນ້ອງ ຄຸ້ມທີສອງເຂົາເຈົ້າກໍຈະອາບນ້ຳຫ້ວຍເດ້ພີ່ນ້ອງເອີຍ. ຄຸ້ມຕົວນີ້ນະມັນຢູ່ໄກຫ້ວຍນີ້ ເຂົາເຈົ້າກໍຈະມາອາບຈຸດນີ້ ແລ້ວກໍຈະມາຕັກເອົານ້ຳຢູ່ນີ້ນະພີ່ນ້ອງເອີຍ. ຜູ້ສາວເຂດນີ້ນະ ເຂົາເຈົ້າກະບໍ່ໄດ້ຂີ້ຄຸຍດອກພີ່ນ້ອງ ຖ້າເຮົາຮູ້ພາສາເຂົາເຈົ້ານະ ເພາະວ່າເຂົາເຈົ້າຈະອາຍ ຍ້ອນວ່າເຂົາເຈົ້ານະເວົ້າພາສາລາວບໍ່ເປັນພີ່ນ້ອງເອີຍ. ຖ້າເຮົາຮູ້ລົມພາສາຊົນເຜົ່າບລູ ເຂົາເຈົ້າຮູ້ຫຼາຍໆນະ ເຂົາເຈົ້າຈະລົມກັບເຮົາແບບຈົນເຮົາຂີ້ຄ້ານເວົ້າແບບເນາະ. ອັນນີ້ນະບໍ່ແມ່ນວ່າເຂົາເຈົ້າຂີ້ຄຸຍເດີພີ່ນ້ອງເດີ. ຊື່ຫຍັງເຈົ້ານະ? ບໍ່ ເອົາບໍ່ ກະມູນ ຊື່ຫຍັງເຈົ້າ? ຊື່ຕົວ ສາວຫຍັງ? ຮະ? ບຸນໄທ ສາວບຸນໄທ. ເອີ ອັນນີ້ຄືສາວບຸນໄທ ບ້ານກາດໍເນາະພີ່ນ້ອງເດີ. ບໍ່ແມ່ນນ້ອງເຈົ້າ ອັນຫຍັງເກາະ ສາວຫຍັງ? ເອື້ອຍບໍ່ພຸ້ນນະ ສາວຫຍັງ? ມັນມີຜູ້ໜຶ່ງຊື່ຫຍັງເກາະ? ດວງ ສາວດວງ. ເອີ ເອື້ອຍບໍ່ພຸ້ນນະ? ອີດອາຍະແລ້ວບໍ່? ສາວດວງອີດອາຍະແລ້ວ. ເອີ ເອີ ໃຊ້ຊີວິດແບບນີ້ກໍດີອີກແບບໃດພີ່ນ້ອງເອີຍ ເພາະວ່າມັນຈະປະຢັດຄ່າໃຊ້ຈ່າຍໄປຫຼາຍເຕີບພີ່ນ້ອງ. ໃຊ້ນ້ຳແຫຼ່ງນ້ຳທຳມະຊາດນີ້ ເສຍແຕ່ວ່າເຮົາຂີ້ຄ້ານມາຕັກເທົ່ານັ້ນແຫຼະ. ເອົາ ຊິພາພີ່ນ້ອງຍ່າງເຂົ້າບ້ານອີກໜ້ອຍໜຶ່ງພີ່ນ້ອງ ຍ່າງເຂົ້າໄປຊົມວິວທາງໜ້າ ແລ້ວກະຈະເດີນທາງອອກໄປໜ້າທາງ ແລ້ວກະໄປເບິ່ງແຫຼ່ງບ່ອນອາບນ້ຳເຂົາເຈົ້າອີກແຫຼ່ງໜຶ່ງ ມັນຈະເປັນນ້ຳຫ້ວຍພີ່ນ້ອງເອີຍ. ບໍ່ຮູ້ວ່າມື້ນີ້ເຂົາເຈົ້າຊິມີຄົນອາບຫຼືບໍ່ພີ່ນ້ອງ ແຕ່ວ່າເລາະບ້ານກ່ອນຕອນນີ້. ເຂົ້າມາທາງໃນບ້ານກະ ບັນຍາກາດກະດີເດ້ພີ່ນ້ອງ ເພາະວ່າມີຕົ້ນໄມ້ທີ່ເຂົາເຈົ້າປູກ ບໍ່ວ່າຈະເປັນຕົ້ນໄມ້ອຸດສາຫະກຳ ຫຼືວ່າຕົ້ນໄມ້ກິນໝາກເຕັມຢູ່ພີ່ນ້ອງເອີຍ. ມາທາງນີ້ກະຈະເປັນຄອກງົວເຂົາເຈົ້າພີ່ນ້ອງ. ທຸກໆເຮືອນບ້ານນີ້ນະ ເຂົາເຈົ້າຈະມີຄອກງົວຂັງໄວ້ ເພາະວ່າຍາມນີ້ຍາມທຳການຜະລິດ ເຂົາເຈົ້າຈະບໍ່ໄດ້ປ່ອຍພີ່ນ້ອງ. ບ້ານໂຕນີ້ກະໃຫຍ່ພໍສົມຄວນເດ້ພີ່ນ້ອງ. ບ່າວສົມບູນວ່າປະມານ 90 ຫຼືວ່າ 100 ຫຼັງຄາພີ່ນ້ອງ. ເປັນບ້ານທີ່ໃຫຍ່ ຖືວ່າໃຫຍ່ກວ່າໝູ່ໃນຂອບເຂດຊົນນະບົດພີ່ນ້ອງ. ໃຫຍ່ກວ່າບ້ານນາທີ່ວ່າບ້ານບ່າວສົມບູນອາໄສຢູ່ອີກພີ່ນ້ອງເອີຍ. ບ້ານໂຕນີ້ນະມັນໃຫຍ່ ແລະກະຍາວໄປຕາມທາງ ມີສາມຄຸ້ມ ສີ່ຄຸ້ມພຸ້ນພີ່ນ້ອງ. ອອກມາທາງໜ້າທາງພີ່ນ້ອງ ກໍຈະມີຮ້ານຂາຍເຄື່ອງຍ່ອຍ ຈະເປັນຮ້ານຫວຽດ ແລະກະຮ້ານຄົນລາວ ຫຼາຍຮ້ານໃນບ້ານນີ້ພີ່ນ້ອງ. ອັນນີ້ຄືຮ້ານຫວຽດເດີພີ່ນ້ອງເດີ. ຮ້ານຫວຽດນີ້ກະມີຢູ່ສາມສີ່ຮ້ານ ລຽນໄປແຖວນີ້ແຫຼະພີ່ນ້ອງ ລຽນໄປຕາມເບື້ອງນີ້. ບ້ານໂຕນີ້ຖືວ່າຈະຄົບເຄື່ອງແລ້ວພີ່ນ້ອງເອີຍ. ເຂົ້າມາຟາກທາງໝູ່ນີ້ກໍຈະເປັນຫຼັງຄາເຮືອນປະຊາຊົນ ຫຼືວ່າຊາວບ້ານ ກໍຈະເປັນແອອັດແດ່ໜ້ອຍໜຶ່ງພີ່ນ້ອງ. ເບື້ອງນີ້ກໍມີຫຼາຍເຮືອນເດ້ພີ່ນ້ອງເອີຍ. ແຕ່ວ່າບ້ານນີ້ກໍຢາກຄ່ອນຂ້າງວ່າຢາກມີເຮືອນກໍ່ນຳແຫຼະພີ່ນ້ອງເອີຍ. ກໍຖືວ່າເລີ່ມພັດທະນາ ຖືວ່າມີເຮືອນປູນໄປຫຼາຍເຕີບແລ້ວພີ່ນ້ອງ. ມາຈຸດນີ້ກໍຈະມີທ່າອາບນ້ຳຂອງຊາວບ້ານພີ່ນ້ອງ. ນ້ຳຫ້ວຍທີ່ໄຫຼມາແຕ່ຕົ້ນທາງທີ່ບ່າວສົມບູນເຂົ້າຊ່ວງທຳອິດນັ້ນແຫຼະ. ຄ່ຳໆ ຈັກໜ້ອຍປະມານ 5 ໂມງ ຊາວບ້ານ ຫຼືວ່າຜູ້ແສບຜູ້ສາວຈະມາເຕັມຢູ່ຫ້ວຍໂຕນີ້ແຫຼະພີ່ນ້ອງ ອາບນ້ຳຢູ່ນີ້ນະ. ຟາກຫ້ວຍເບື້ອງນັ້ນກໍຈະເປັນບ້ານອັນດຽວກັນແຫຼະພີ່ນ້ອງ ເປັນບ້ານກະດໍຄືເກົ່າແຫຼະ. ແຕ່ວ່າຟາກເບື້ອງນັ້ນກະມີຫຼາຍຫຼັງຄາເຮືອນສ່ຳກັບຟາກເບື້ອງນີ້ກັນພີ່ນ້ອງເອີຍ. ເອົ້າ ພີ່ນ້ອງ ສຳລັບການມາເລາະບ້ານກະດໍໃນຄັ້ງນີ້ກະຂໍຈົບພຽງເທົ່ານີ້ພີ່ນ້ອງ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຈົບຢູ່ທີ່ບ້ານກະດໍພີ່ນ້ອງ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບຈົນຈົບ. ຂໍຂອບໃຈ.